ດຽວເບິ່ງລອບໆກ່ອນ. ອັນນີ້ເຮືອນຄົນນອນເດ້ນີ້ພີ່ນ້ອງ ຢູ່ນີ້ແຫຼະ ລາວກໍສອງຄົນນີ້ ເບິ່ງ ເບິ່ງສັງກະສີກະ ໄອ້ນັ້ນຂອງໃຜຫຼັງນັ້ນນະ? ເຮືອນຍ່າຂ້ອຍ. ເຮືອນຍ່າ. ແຕ່ວ່າແມ່ເຈົ້ານີ້ນອນຢູ່ນີ້ແມ່ນບໍ່? ນອນຢູ່ນີ້. ເຈົ້າເດ້ຊະ? ນອນຢູ່ນີ້. ເຈົ້າກໍນອນຢູ່ນີ້ຄືກັນ. ໜັກແຮງຢູ່ເນາະ ໃນໝູ່ບ້ານເດີນະ ຄັນຊິເວົ້າກະ ຕົວຕຶງໂລດນະ ເນາະ ເປັນຄົນກະ. ພີ່ນ້ອງເນາະ ຕັດພາບ ເປີດຄລິບມາກະຢູ່ກົກໝາກມີ້ ໝາກກັບໃບນີ້ພໍໆສ່ຳກັນເລີຍພີ່ນ້ອງເອີຍ ປ້າເນາະ. ຖືວ່າເປັນກົກໝາກມີ້ຄ້ຳຄູນອີ່ຫຼໍເດ້ນີ້ພີ່ນ້ອງເນາະ. ເບິ່ງແຕ່ລະງ່າແຕ່ລະກິ່ງ ລົກແທ້ລົກວ່າພີ່ນ້ອງເນາະ ເປັນປ່ຽງຢູ່ ປ້າໂທ້ເນາະ. ເອົາແຫຼະພີ່ນ້ອງເນາະ ມາຢູ່ທີ່ບ້ານແກ້ງໄຄ້ ເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ຖືວ່າເປັນອີກເຂດໜຶ່ງເນາະ ອັນນີ້ກໍຢູ່ກັບລູກສອງແມ່ລູກເນາະ ຄັນຊິເວົ້າກໍສອງຄົນ ທາງບັກຫຼ້ານ້ອງຂວັດໃຈນີ້ແຫຼະພີ່ນ້ອງ. ບໍ່ໄດ້ມາແຕ່ເຫິງນະ ມາຮອບນີ້ກະ ໂອ້ ໃຫຍ່ເປັນບ່າວແລ້ວພີ່ນ້ອງເນາະ. ຊົງຜົມກໍປ່ຽນສີອີກບາດນີ້ເນາະ. ແຕ່ວ່າມາກ່ອນໜ້ານີ້ທາງນ້ອງເພິ່ນໄດ້ເຂົ້າໂຮງຮ່ຳໂຮງຮຽນຢູ່ເດ້ພີ່ນ້ອງເນາະ. ຄຳເວົ້າຄຳຈາເວົ້າພາສາລາວນີ້ກໍຊິໄດ້ແດ່ຈັກໜ້ອຍເນາະ ແຕ່ວ່າບໍ່ຮູ້ວ່າຕອນນີ້ນີ້ຊິໄດ້ຮຽນຕໍ່ ຫຼືວ່າໄດ້ຢຸດແລ້ວນີ້ ດຽວຖາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ດຽວເບິ່ງລອບໆບ້ານເຮືອນຊານລາວກ່ອນ ດຽວຈັ່ງເຂົ້າໄປທັກຖາມທາງນ້ອງເພິ່ນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ບັນຍາກາດຮ້ອນອ້າວອີກຄືເກົ່າເນາະພີ່ນ້ອງເນາະ. ພັດມາຢູ່ທີ່ເຂດຂອງທາງນ້ອງວັດໃຈນີ້ແຫຼະພີ່ນ້ອງເນາະ ຖືວ່າເປັນອີກເຂດໜຶ່ງທີ່ເຮົາກໍເຄີຍເຂົ້າມາຊ່ວຍເຫຼືອເບື້ອງຕົ້ນເນາະ. ຫຼັກໆເລີຍກໍຈະມີແຕ່ເຂົ້ານ້ຳຊ້ຳປາອາຫານແຫ້ງ ແລ້ວກໍຜັກອາຈານນີ້ ບໍ່ຊຽງກໍເຄີຍຕໍ່ເຕີມໃຫ້ເນາະ ແຕ່ວ່າມັນກໍຜ່ານມາໄດ້ປີປາຍແລ້ວພີ່ນ້ອງເນາະ ຕັ້ງແຕ່ເຮົາພົບເຈີເຂດຂອງທາງນ້ອງເອັດເນາະ. ແລະມາຮອບນີ້ກໍເບິ່ງລະບົງລະບຽງເນາະ ຈົນຫັກຜຸພັງເພໄປແລ້ວພີ່ນ້ອງເອີຍ. ກະເບິ່ງນຳກັນແຫຼະພີ່ນ້ອງເນາະ ຖືວ່າເປັນອີກເຂດໜຶ່ງເນາະ ທາງພໍ່ນ້ອງເປວກໍຢາກໃຫ້ທາງພີ່ນ້ອງ FC ເຮົາພິຈາລະນາເບິ່ງນຳກັນເນາະ ວ່າເປັນໄປແລ້ວບໍ່ ວ່າຢາກໃຫ້ທາງນ້ອງເພິ່ນຄອບຄົວນີ້ພໍໄດ້ມີເຮືອນຢູ່ຫຼັງ ພໍຫຼັງໜຶ່ງ ຈັກຫົກເສົາຫັ້ນນະພີ່ນ້ອງເອີຍ. ບໍ່ໃຫຍ່ກໍສ່ຳກັບເຮືອນທາງນ້ອງລາລາທີ່ເຮົາໄດ້ສ້າງທີ່ຜ່ານມາຢູ່ບ້ານອາດອນຫັ້ນກໍໄດ້ເນາະພີ່ນ້ອງເນາະ ເພາະວ່າບໍ່ມີເສົາຫຼັກຫັ້ນແຫຼະພີ່ນ້ອງເອີຍ ຄັນຊິເວົ້າກັນເນາະ. ອັນນີ້ກໍທາງນ້ອງເພິ່ນນີ້ຫາກໍມາແຕ່ຮັບຈ້າງລ້ຽງງົວ ລ້ຽງງົວເຮືອນແມ່ເຖົ້າຫັ້ນແຫຼະພີ່ນ້ອງເນາະ. ເອົາ ດຽວພູດຄຸຍນຳກັນ ເບິ່ງນຳກັນລາວໆບ້ານເຮືອນຊານແຫຼະ ດຽວບໍ່ຊຽງຊິໄປເອົາຖົງຢາງຊີບເນາະ ຈາກທາງແມ່ໃຈດີຢູ່ທາງຕ່າງປະເທດເນາະພີ່ນ້ອງເນາະ ມາມອບໃຫ້ທາງນ້ອງເພິ່ນຈັກຖົງສອງຖົງເນາະພີ່ນ້ອງເນາະ. ເອົາ ເບິ່ງນຳກັນ. ເອົາ ອັນນີ້ຍັງຫຼັບຍັງນອນຄືເກົ່າເລີຍນີ້ພີ່ນ້ອງເອີຍເນາະ. ອັນນີ້ກໍເປັນຖ້ວຍບ່ວງຄຸຖັງກະລະມັງເນາະ ຂອງໃຊ້. ອໍ ຢ້ານບໍ່? ຢ້ານ. ຢ້ານຢູ່ເນາະ. ນັ່ງພັບພຽບໃນລູກ ນັ່ງລົງຈັບດີໃນລູກ. ໂອເຄ ເອົາ ຈຳນ້າບ່າວໄດ້ຢູ່ບໍ່? ຈຳໄດ້ຢູ່ບໍ່? ຈຳໄດ້. ຊື່ຫຍັງເອົາ? ຫຶ? ຊື່ຫຍັງລູກ? ເບິ່ງ ເອົາມັນນີ້ກ່ອນ. ຈຳຊື່ບໍ່ໄດ້ແລ້ວນີ້ ນານແລ້ວເນາະ. ເອົາ ຊື່ບ່າວຊຽງເດີລູກເດີ. ໂດຍ. ເອົາແຫຼະພີ່ນ້ອງ ເພາະວ່າກໍບໍ່ໄດ້ມານານແຫຼະ ມາຕັ້ງແຕ່ເຮົາ ອັນນ່າ ເອົາຖົງຍັງຊີບໃຫ້ທາງນ້ອງຫຼ້າກັບແມ່ເພິ່ນໄປຍ່າງໄປເອົາຢູ່ພຸ້ນກ່ອນໜ້າ. ຫຼັງຈາກນັ້ນກໍບໍ່ໄດ້ເຂົ້າມາເລີຍ ເພາະວ່າເພິ່ນຊິເວົ້າກັບເຮົາບໍ່ໄດ້ເຂົ້າມາແຫຼະພີ່ນ້ອງເນາະ ຕັ້ງແຕ່ຝົນຕົກ ລົດຂຶ້ນມາພີ້ກໍບໍ່ໄດ້ ໃນບວກກັບຖະໜົນຫົນທາງເນາະ ຊ່ວງໜ້າຝົນ. ເອົາ ຍົກມືສະບາຍດີທາງພີ່ນ້ອງກ່ອນລູກ. ເອົາ ສະບາຍດີກ່ອນລູກ. ສະບາຍດີ. ເອົາ ເປັນຈັ່ງໃດ ຍັງຮ່ຳຍັງຮຽນຄືເກົ່າຢູ່ບໍ່? ຮຽນ. ຮຽນຄືເກົ່າ. ຍັງຮຽນຄືເກົ່າຢູ່ເນາະ. ຢູ່ໃສລູກ ຮຽນຢູ່ໃສ? ໂຮງຮຽນຢູ່ໃສ? ບ້ານອາລາງ. ຮຽນຢູ່ບ້ານອາລາງ. ເຂົ້າໄປທາງບ້ານນ້ອງໄຊນີ້ບໍ່? ມື້ນີ້ກໍໄປຢູ່ບໍ່ ມື້ນີ້ນະ? ມື້ນີ້ໄປ. ໄປຮອບເຊົ້າບໍ່ລູກ? ເວົ້າໂດຍສະດວກ ໂດຍເດີ. ໂດຍ. ໄປໂຮງຮຽນນີ້ ຄຸນຄູເພິ່ນໃຫ້ເວົ້າແນວໃດ? ໃຫ້ເວົ້າໂດຍບໍ່? ເວົ້າໂດຍ. ໃຫ້ໂດຍເນາະ. ຫັ້ນແຫຼະ ໂດຍ ໂດຍ ບໍ່ເວົ້າເດີ. ໂດຍ. ໂດຍ. ໃສແມ່ເຈົ້າໄປໃສຊະ? ແມ່ໄປໄຮ່. ແມ່ໄປໄຮ່. ເຈົ້າກໍຍັງນອນຢູ່ນີ້ກັບ ຄືເກົ່າບໍ່ກັບແມ່? ຢູ່ນີ້ຄືເກົ່າບໍ່ເຈົ້ານະ? ຄືເກົ່າ ນອນຄືເກົ່າ. ນອນຄືເກົ່າກັບແມ່ຢູ່ນີ້ສອງຄົນຄືເກົ່າ. ສອງຄົນຄືເກົ່າ. ປ້າ ເວລາລົມພັດມານີ້ມັນຄວາຍຢູ່ບໍ່ເຮືອນເຈົ້າ? ຄວາຍເຮືອນ. ຄວາຍແບບຍຶກໆ ຊີ້ບໍ່? ແມ່ນ. ເປັນຕາຢ້ານຢູ່ບໍ່? ໂອ້ ເຮັດນີ້ໄດ້ຊະເນາະ ຄືບໍ່ໄປນອນຢູ່ເຮືອນຫຼັງໃຫຍ່ພຸ້ນລູກ? ນອນ. ເຮືອນຫຼັງໃຫຍ່ນັ້ນ ເຮືອນໃຜຫຼັງໃຫຍ່ໆນະ? ເຮືອນຍ່າ. ເຮືອນຍ່າ. ຍ່າ. ເຮືອນອັນແມ່ເຖົ້າເນາະ. ມາຮອບນີ້ຈະເປັນບ່າວຈົນໃຫຍ່ແລ້ວພີ່ນ້ອງເອີຍ. ດີແລ້ວ ຍັງໄດ້ຮ່ຳໄດ້ຮຽນຢູ່ກັບປະສົບການການຮ່ຳການຮຽນເນາະ. ໃສຫາເບິ່ງກ່ອນ ໃສບັນໄດບໍ່ມີບໍ່ນີ້ນະ? ອັນນີ້ບໍ່ບັນໄດຂຶ້ນນະ? ປ້າ ພີ່ນ້ອງເອີຍ ເບິ່ງກ່ອນ ດຽວເບິ່ງຮອບໆກ່ອນ. ອັນນີ້ເຮືອນຄົນນອນເດ້ນີ້ພີ່ນ້ອງເອີຍ ຢູ່ນີ້ແຫຼະ ລາວກໍສອງຄົນນີ້ເບິ່ງ. ຄືຂ້າງເທິງມັນຈະຫຼຸດໄປແລ້ວນີ້ເນາະ. ໂອ້ ຢ້ານເດ້ພີ່ນ້ອງເອີຍເນາະ. ເບິ່ງສັງກະສີກະ ມັນຈົນຫັກຈົນຜຸພັງເບິດອັນນີ້ເນາະ. ອັນນີ້ເອົາຄ້ຳໄວ້ບໍ່ນີ້? ແມ່ນນີ້ເນາະ ອັນນີ້ເນາະ ນີ້ຄ້ຳໄວ້ນີ້ພີ່ນ້ອງ ຢ່າມັນຫຼຸດ. ນີ້ ບໍ່ຄ້ຳໄວ້ນີ້ມັນອັນນີ້ ກັບອັນນ່າໄດ້ຫຼັກຂະມັງ ຫຼັກຂະມັງສອງຫຼັກຄ້ຳໄວ້. ຕຶງໃນໝູ່ບ້ານນີ້ນະນີ້ ຫຼັງເຮືອນຫຼັງນີ້ເນາະ. ຄັນຊິເວົ້າກໍໜັກທີ່ສຸດແລ້ວພີ່ນ້ອງເອີຍ ຢູ່ໃນໝູ່ບ້ານນີ້. ປະຊາຊົນ ຫຼັງຄົງຫຼັງຄາເນາະ ເວລາຟ້າຝົນຕົກມານີ້ບໍ່ຢາກຊິຄິດເດີພີ່ນ້ອງເອີຍ. ເບິ່ງກ່ອນ ໃຊ້ລູກເຂົ້າໄປນັ່ງໃນເບິ່ງວ່າມີຫຍັງແດ່ຢູ່ໃນເຮືອນເຈົ້າ. ໄປ ລຸກເບິ່ງເນາະ ເຂົ້າເບິ່ງໃນເຮືອນລາວກ່ອນ. ຮຶບ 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 ໂອ້ ຕາຍ. ໂຊລາເຊວນີ້ກໍຈັກໃຊ້ໄດ້ບໍ່ໄດ້ ອັນນີ້ກໍພີ່ນ້ອງເອີຍ ໄປເບິດແລ້ວບໍ່ຈັກອັນນີ້ເນາະ. ໂອ້ ກ້າຍ່າງໄປໄດ້ຂ້ອຍແບບນີ້. ໂອ້ໂທ້ ຍາກເຮືອນ ໂພດອີ່ຫຼໍເນາະ. ໂດຍ. ໜັກທີ່ສຸດບໍ່ໃນບ້ານນີ້ ເຮືອນເຈົ້ານີ້? ໜັກທີ່ສຸດ. ມີຫຼັງດຽວນີ້ບໍ່ລູກ? ຫຼັງດຽວ. ມີຫຼັງດຽວນີ້ ຖືວ່າໃນຄອບຄົວເຈົ້ານີ້ມີຄົນດຽວເຈົ້ານີ້ແຫຼະເນາະ? ໂດຍ. ຄືບໍ່ຫາເຮັດໃໝ່ແດ່ລູກ? ຮະ? ຄືບໍ່ຫາເຮັດເຮືອນຫຼັງໃໝ່ແດ່? ເຮືອນຫຼັງໃໝ່. ເອີ ເຮັດຫຼັງໃໝ່ຊະເປັນຫຍັງ? ຫຶ? ຢາກໄດ້ເຮືອນຫຼັງໃໝ່ຢູ່ບໍ່? ເຮືອນຫຼັງໃໝ່ຢູ່ພີ້ ຢູ່ພຸ້ນ. ຫຼັງໃຫຍ່ໆນັ້ນຂອງໃຜຫຼັງນັ້ນນະ? ເຮືອນຍ່າຂ້ອຍ. ເຮືອນຍ່າ. ແຕ່ວ່າແມ່ເຈົ້ານີ້ນອນຢູ່ນີ້ແມ່ນບໍ່? ນອນຢູ່ນີ້. ເຈົ້າເດ້ຊະ? ນອນຢູ່ນີ້. ເຈົ້າກໍນອນຢູ່ນີ້ຄືກັນ. ຫັ້ນ ອັນນັ້ນຊະ ເທົ່າກັບຕອນນີ້ກໍເອົາງ່າຍ ເຮືອນຍ່າກໍຄືເຮືອນຄອບຄົວເພິ່ນເນາະ. ໂດຍ. ເຮົາກໍບໍ່ສາມາດນອນຢູ່ໄດ້ນີ້ ເຮົານອນຢູ່ນີ້. ໂພດດີເລາະນີ້ເນາະ. ອັນນີ້ມັນຊິຫຼຸດເດ້ຫາເນາະ. ເຈົ້າບາຍເບິ່ງຢູ່ຫາ. ໂດຍ. ເຈົ້າຄ່ອຍບາຍເບິ່ງຢູ່ ມັນຕີງຢູ່ບໍ່? ລອງບາຍເບິ່ງຢູ່. ມັນວາຍ. ໂອ້ ຄ່ອຍໆ ຄ່ອຍໆ. ໂອ້ຍ ນີ້ ອັນນີ້ຫິ້ງເນາະ. ໂດຍ. ຫິ້ງໄວ້. ຕິບເຂົ້ານີ້ມີເຂົ້າບໍ່ລູກ? ມີຢູ່ບໍ່ເຂົ້ານີ້? ມີ. ໃສ ມາເບິ່ງຢູ່ຫະ ມາເປີດເບິ່ງຢູ່. ແທ້ນະ. ເຂົ້າອັນນີ້ຄືດຳແທ້ນີ້ ເຂົ້າກ່ຳບໍ່? ເຂົ້າໄຮ່. ເຂົ້າໄຮ່. ເອົາປິດໄວ້ກ່ອນລູກ ປິດໄວ້ເນາະ. ອັນນີ້ກະປຸກ ກະປຸກໜໍ່ໄມ້ອັນນີ້ເນາະ. ໂດຍ. ກະປຸກໜໍ່ໄມ້ ແລ້ວກະກະເປົາຫຍັງໃສ່ຢູ່ໃນພຸ້ນລູກ? ກະເປົາຫຍັງຢູ່ໃນ? ກະເປົາໝາກສາລີ. ໝາກສາລີ. ໝາກສາລີຫ້າວບໍ່? ໝາກສາລີ ແບບມັນແກ່ແລ້ວບໍ່? ມັນແກ່. ອໍ ເອົາໄວ້ປູກໄຮ່ເນາະ. ເບິ່ງພີ່ນ້ອງ. ໂອ້ ເວລາລົມມານີ້ຊິບໍ່ເຢັນພໍໂລບໍ່ນີ້? ເຢັນບໍ່ນອນກາງຄືນນີ້? ເຢັນ. ເບິ່ງພີ່ນ້ອງ ໄປແລ້ວນີ້ເນາະ. ໃຊ້ລົດຖີບອັນນະ ບ່າວຊື້ໃຫ້ເດ້ ຍັງຂີ່ໄດ້ຢູ່ບໍ່? ບໍ່ຂີ່ໄດ້. ເປັນຫຍັງນະ? ພັງແລ້ວ? ພັງ. ພັງແລ້ວ? ບໍ່ຖືກ. ຮະ? ບໍ່ຖືກ. ເປັນຫຍັງເກາະ? ບໍ່ຖືກ. ມັນເສຍແລ້ວບໍ່? ມັນເສຍ. ໃຜເອົາໄປ? ຂ້ອຍ. ຮະ? ຂ້ອຍຂີ່. ຢູ່ໃສອັນນີ້ນະ? ຢູ່ໃສລົດຖີບ? ຢູ່ເຮືອນນີ້ ເຮືອນຍ່າ. ຢູ່ເທິງບໍ່ ຄືຢູ່ລຸ່ມ? ຢູ່ລຸ່ມບໍ່ ຄືຢູ່ເທິງເຮືອນ? ຢູ່ລຸ່ມບໍ່? ເອົາ ຈັກໜ່ອຍຈັ່ງຍ່າງໄປເບິ່ງເນາະ. ໂດຍ. ເອົາ ເຈົ້າໄປໂຮງຮຽນນີ້ ເຈົ້າໄປນີ້ໄດ໋ ເຈົ້າຍ່າງໄປບໍ່? ໄປ ເຈົ້າໄປ. ຍ່າງ ຍ່າງໄປບໍ່? ໄປ. ໃຜໄປສົ່ງ? ໃຜໄປສົ່ງໂຮງຮຽນ? ເຈົ້າໄປຄົນດຽວບໍ່? ຄົນດຽວ. ຍ່າງຕີນໄປບໍ່? ຍ່າງຕີນໄປ. ບໍ່ໄດ້ມີລົດໄປເນາະ? ບໍ່ມີລົດໄປ. ເອົາ ຈັ່ງຄ່ອຍຖາມຈູຈີ້ໄດ້ພີ່ນ້ອງ ທາງນ້ອງເພິ່ນ ອັນນ່າ ບໍ່ຮູ້ພາສາລາວນີ້ພໍປານໃດເນາະ. ກິນແລ້ວບໍ່ມື້ນີ້? ຈາໂລຍລະ. ໄດ້ຫຍັງກິນ? ກິນຫອຍ. ຫອຍ. ໂອ້ຍເນາະ ຈັກຊິເວົ້າແນວໃດພີ່ນ້ອງເອີຍເນາະ. ອັນນີ້ ເບິ່ງ ອັນນີ້ນ້ຳໃນລາວນີ້ ອັນກະຕຸກໂຕນີ້ນີ້ ແຕ່ບໍ່ຊຽງຊື້ມາໃຫ້ພຸ້ນ ໂຕນີ້ຈຳບໍ່ໄດ້ຢູ່ນີ້ ສອງອັນນີ້ ປີປາຍແລ້ວພີ່ນ້ອງ ລາວກໍຍັງຮັກສາ ກໍຍັງໃຊ້ຄືເກົ່າຢູ່. ບໍ່ກ້າຍ່າງໄປແລ້ວພີ່ນ້ອງເອີຍ ມັນຊິຫຍັບອອກແລ້ວລະ ເຮືອນມັນຊິລົ້ມທັບເດ້ນີ້. ຫຍັບອອກແມ້ ຫຍັບອອກແມ້ ຫຍັບອອກເລີ ມັນລົ້ມທັບນີ້ ໂອ້ ພໍແຮງເດ້ນີ້ ພາລູກໄປທາງອື່ນໄດ້ເອີຍ ເນາະ. ໜັກທີ່ສຸດໃນໝູ່ບ້ານນະນີ້ເນາະ ຫຼັງນີ້. ມັນໜັກລົງມາ. ບໍ່ ເຮົາມາປີທີ່ແລ້ວຍັງທຳມະດາຢູ່ເນາະ ມາປີນີ້ໜັກແຮງ ໜັກແຮງແລ້ວ ອັນ ຄືໂຕນີ້ກໍຈົນແຕກຫຼຸດເບິດເລີຍພີ່ນ້ອງເອີຍ ເບິ່ງ ພວງເທິງ ມັນຈົນຫັກ ມັນຈົນຫຼຸດເບິດເລີຍ. ໂອ້ ດີດອຍເນາະ. ໜຶ້ງເຂົ້າໜຶ້ງນ້ຳຢູ່ໃສ? ຢູ່ຂ້າງລ່າງບໍ່ລູກ? ຈຸໜຶ້ງເຂົ້າຂ້າງລ່າງເນາະ. ເດ້ພີ່ນ້ອງ ຈຸໄຟຢູ່ຂ້າງລ່າງ. ມັນກໍຍັງຮຸ່ງຢູ່ບໍ່ຫຼອກໄຟນະ? ຮຸ່ງຢູ່ບໍ່? ຮຸ່ງ. ຮຸ່ງຄືເກົ່າຢູ່ເນາະ. ໂດຍ. ໂອ້ ສະແດງວ່າທົນເຕີບຊະອັນນີ້. ຈັກຊິເວົ້າແນວໃດເນາະ ມັນມີແຕ່ໃຫ້ພາບຫັ້ນແຫຼະ ບັນຍາຍເບິ່ງນຳກັນພີ່ນ້ອງເອີຍ. ມັນໜັກແຮງດອກ ມາຮອບນີ້ເຮືອນລາວນີ້ ເພາະມັນບໍ່ມີໃຜຕໍ່ເຕີມ ແລ້ວກໍອັນນີ້ເສົາເນາະ ເສົາຫຼັກຄອບຄົວມັນບໍ່ມີ. ແມ່ລາວກໍໄປໄຮ່ໄປອັນນີ້ ພໍໄດ້ລ້ຽງປາກລ້ຽງທ້ອງກັບລູກລາວ ອັນນັ້ນກໍສັງກະສີອັນນັ້ນເນາະ ຫຼຸດໄປເບິດແລ້ວ. ອັນວ່າເຮືອນນີ້ ໝ່ອງດິນນີ້ ໝ່ອງລາວ ເຮືອນລາວເອງບໍ່ນີ້ເອື້ອຍ? ໂດຍ. ດິນລາວເອງບໍ່? ດິນລາວເອງ. ແບບວ່າອັນບໍ່ແມ່ນດິນຂອງຄົນອື່ນເນາະ? ບໍ່. ແມ່ມັນເອາະແຕ່ ຕ່ແມ່ມັນມານະ ມາແຕ່ເປັນແມ່ຮ້າງ ຄືມັນໄດ້ຕັ້ງຫະນີ້. ເປັນແມ່ຮ້າງກໍມາຕັ້ງຢູ່ນີ້ເລີຍເນາະ. ໂດຍ ເປັນແມ່ໝ້າຍເນາະ. ແມ່ໝ້າຍເດ້ ອັນພໍ່ລາວເສຍເນາະ. ເອົາມາພີ້ລູກ ເອົາມາພີ້. ໂອ້ ລົງກໍຍາກຢູ່. ແຕ່ວ່າເຮືອນດິນນີ້ເປັນຂອງລາວເອງເລີຍ ກັບແມ່ກັບລູກຢູ່ນີ້ເນາະ. ໂດຍ ນີ້ຄ່ະ ນີ້ລູກ ແທ້ນະ ກວ້າງແທ້ບໍ່? ນີ້ຄ່ະ ນີ້ ກົກນີ້ ກົກນີ້ ກົກ ອໍ ອັນນ່າ ກົກໝີ້ນີ້ກໍແມ່ນຂອງລາວບໍ່? ບໍ່ ຂອງລາວ ຂອງເຂົາ. ອໍ ຂອງທາງນັ້ນເນາະ. ໂດຍ. ໂອ້ ໝາກລົກເນາະ. ເຮົາດຽວນຶກວ່າບໍ່ແມ່ນໝາກ ນຶກວ່າໃບກັບໝາກນີ້ມັນລົກສ່ຳກັນເລີຍ. ໂດຍ ເລີນລາວກໍມານີ້ເນາະ. ໂດຍ ປຸກເຮືອນນີ້ກໍພໍໄດ້ຢູ່ເນາະ. ໂດຍ. ເນາະ ໂພດນີ້ເນາະ ອັນນີ້ບ້ານໃກ້ເຮືອນຄຽງ ພີ່ນ້ອງມາເບິ່ງມາແຍງນຳກັນ. ແຕ່ວ່າຄອບຄົວອື່ນກໍເຮືອນຊານກໍຍັງວ່າທຳມະດາເນາະ ແຕ່ລະຫຼັງ. ໂອ້ຍ ພໍໄດ້ຢູ່ໄດ້ຊົນຢູ່ນີ້ພີ່ນ້ອງ. ນີ້ເຮົາ ເຮືອນເຮົາແມ່ເຖົ້ານີ້ກໍຢູ່ດຽວ ຜົວກໍບໍ່ມີ ລູກ ພໍໄດ້ຢູ່ພໍໄດ້ເຊົາຢູ່ນີ້. ໂດຍ ແຕ່ວ່າ ເບິ່ງກັນ ກັນພົ້ນນີ້ມັນຊອດໝົດ. ແລ້ວກໍສີ ແຕ່ອັນນີ້ຕິເນາະ ອັນນີ້ໂອ້ຍ ໜັກລູກ ໜັກແຮງຢູ່ເນາະ ໃນໝູ່ບ້ານເດີນະ ຄັນຊິເວົ້າກະ ຕົວຕຶງໂລດນະ ເນາະ ເປັນຄົນກະ ຜູ້ຍິງມາຕັດຕີນເສົານຳບໍ່ໄດ້. ແມ່ມັນຊ່ອຍນີ້ກໍແມ່ເຖົ້າແລ້ວ ເຮັດຫຍັງຫັ້ນ. ຄົນຫູໜວກ. ໂດຍ ໂດຍ ເນາະ ເອົາ ເຮົາກໍບໍ່ໄດ້ມາແຕ່ເຫິງແລ້ວ ມາຢ້ຽມມາຢາມເບິ່ງກໍໄປເບິດແຫຼະເນາະ ຫຼັງຄົງຫຼັງຄາສັງກະສີ. ໂດຍ. ໂພດດີໆ. ລະວັງແຕ່ລົມແຮງໆເດ້ ຢ່າມັນພັດອາລົມ ໂດຍ ທັບນອນ ໂອ້ຍ ບໍ່ແຮງແຫຼະ. ອັນນັ້ນແຫຼະ ມັນລະບາດນອນນະ. ກຳລັງນອນຢູ່ດີໆ ລົມທັບໄມ້ ໂອ້ຍ ນອນກໍຢ້ານລົມ ມັນໜຶ້ງເຂົ້າກໍຕະລາງ ມັນຢ້ານລົມ. ເນາະ ເອົາລົງມາພີ້ ເອົາມາໃສ່ ໃສ່ແມ່ເກີບເຈົ້ານະ. ໄປ ພາໄປເບິ່ງລົດຖີບກ່ອນ ຢູ່ໃສລົດເຈົ້ານະ? ຂີ່ບໍ່ໄດ້ລົດຖີບເນາະ. ອັນນີ້ເຮືອນແມ່ເຖົ້າ ນີ້ເຮືອນຫຼັງນີ້ພີ່ນ້ອງ ລາວກໍຍັງບໍ່ມີຝາຢູ່ ອັນນີ້ກໍເນາະ ຍັງປຶ້ງຢູ່. ໂອ້ ນີ້ບໍ່? ຕາຍເນາະ. ໄປນີ້ ເປັນຢາງ ຢາງຮົ່ວເສັ້ນດຽວເນາະ. ໃຊ່ ເບກນີ້ຍັງໄດ້ຢູ່ ເບກນີ້ ປະມານຫຼາຍເດືອນແລ້ວພີ່ນ້ອງ. ເປັນນ້ຳຢາງເນາະ ຄັນເປັນຢາງກໍໄດ້ລະ ຂີ່ໄດ້ລະ. ແຕ່ວ່າໄປໂຮງຮ່ຳໂຮງຮຽນກໍບໍ່ຢາກໃຫ້ແນະນຳປານໃດລະ ເພາະຢ້ານລົດພີ່ນ້ອງ. ນ້ອງເພິ່ນຍ່າງໄປກັນໄຄຢູ່ ແຕ່ວ່ານາງຍ່າງໄປນີ້ກໍໂຫດຢູ່ ເພາະວ່າຈາກນີ້ໄປກໍ ໂອ້ ເອົາເລື່ອງຢູ່ເດ້ພີ່ນ້ອງ 2-3 ຫຼັກພຸ້ນບໍ່ຈັກ ໄປໂຮງຮຽນຢູ່ບ້ານໜອງໄຊພຸ້ນ ໄກຢູ່ເດ້. ແມ່ນະມາມື້ແລງພຸ້ນບໍ່? ຕອນແລງພຸ້ນມາເນາະ. ຕອນແລງ. ໄປລູກ ໄປເຮືອນພຸ້ນບາດນີ້ ໄປພຸ້ນລະ. ຂີ່ບໍ່ໄດ້ລະເຮັດແນວໃດເນາະ? ຂາຍໃຫ້ຫວຽດບໍ່? ຕີນມັນແຕກກໍຄືວ່າແລ້ວ ປ່ຽນແຕ່ໄສ້ມັນກໍໄດ້ແລ້ວພີ່ນ້ອງ. ເອົາ ເຈົ້າຂຶ້ນໄປນັ່ງຢູ່ນີ້ ດຽວໄປຊຽງໄປເອົາອັນນັ້ນມາຝາກກ່ອນ. ນີ້ນັ່ງຖ້າຢູ່ນີ້ເດີ. ໂດຍ. ເອົາ ນັ່ງຢູ່ນີ້ແລ້ວລູກ. ເນາະ ເອົາ ໄປພີ່ນ້ອງເອີຍ ດຽວມາ. ໂອ້ ເນາະ ຍິ່ງດຽວຍິ່ງສະເທືອນໃຈສຸດໆເລີຍແຫຼະພີ່ນ້ອງ. ຄັນວ່າລົມມານີ້ຈັ່ງໃດກໍຮຽບຮ້ອຍແລ້ວແຫຼະ ເບິ່ງຄັກແລ້ວ. ເອົາ ຮຶບ let's go ເອົາ ພີ່ນ້ອງເອີຍ ໂອ້ ເອົາ ດຽວເບິ່ງກ່ອນເດີ. ໃຊ່ ອັນຍະ ເຈົ້າຢູ່ຜູ້ດຽວບໍ່? ໂດຍ. ມາພີ້ ເຈົ້ານະ ມາພີ້ ມາຢືນນຳຫຼານຊາຍຢູ່ນີ້ໄປ. ມາຢືນຢູ່ນີ້ກ່ອນ. ໂດຍ ຢູ່ຜູ້ດຽວເນາະ. ໂດຍ. ລູກກໍບໍ່ມີ ຜົວກໍບໍ່ມີ. ເອົ້າ ຜົວໄປໃສ? ເສຍແລ້ວ. ນຶກວ່າບໍ່ໄດ້ຜົວເລີຍນະ. ບໍ່. ເອົາເບິ່ງເດີ ເຮົາຊິເອົາອັນນີ້ໃຫ້ ເພາະວ່າເຄື່ອງຂອງເຮົາເບິດແລ້ວພີ່ນ້ອງເອີຍ ໃຫ້ຜູ້ທີ່ອັນນີ້ແຫຼະ ຈຳເປັນນີ້ແຫຼະ. ໂດຍ ເອົາແມ່ຕູ້ເດີ. ໂອ້ ມັນຕິດ ອ່ະ ຈັບເອົານຳແດ່ ອ່ະ. ໂດຍ ໂດຍ ໃຊ້ມັນຕິດຫຍັງນີ້ ໃຊ້ ຕະມັດແລ້ວແຫຼະ ລູກເອີຍ. ບໍ່ແມ່ນ ມັນຂາດ ບໍ່ແມ່ນ. ເອົາ ໄດ້ລະ ເອົານີ້ແຫຼະ ເຂົ້າເຮົາເອົາໃຫ້ເດີ ເຂົ້າກັບໝີ່ແມ່ຕູ້ເດີ. ໂດຍ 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 ຂອບໃຈ ຂອບໃຈ. ໂດຍ ໂດຍ ບໍ່ເປັນຫຍັງ. ເຂົ້ານີ້ແຫຼະ ບໍ່ມີລູກບໍ່ມີຫຼານ ແມ່ກໍທຸກ ໃຫ້ຢູ່ດີມີແຮງລູກເດີ. ໂດຍ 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 ເອົາຫັ້ນແຫຼະເດີ. ຈ້າ ພໍໄດ້ ສາທຸ ໂດຍ ຢູ່ໄດ້ກິນ ພໍໄດ້ອັນນີ້ເນາະ. ໂດຍ ເຖິງມັນຊິບໍ່ຫຼາຍກໍຈັ່ງອັນນີ້ ເປັນຫຍັງ ພີ່ນ້ອງເອີຍ. ລູກເອີຍ ຊ່ອຍແມ່ເຖົ້າ ແມ່ເຖົ້າກໍທຸກ. ອັນນັ້ນບໍ່ ເຮືອນເຈົ້າຫຼັງນັ້ນບໍ່? ໂດຍ. ຫຼັງທີ່ຫັນມານີ້ເນາະ ຫ້າງໆນີ້ບໍ່? ໂດຍ ເຮືອນຫ້າງນັ້ນແຫຼະ. ໂດຍ ໂດຍ ເອົາແມ່ຕູ້ເດີ ດຽວຄັນມີແລ້ວຊິມາຢ້ຽມຢາມໃໝ່ເດີ. ໂດຍ. ໂດຍ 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 ເອົາ ໂດຍ ໂດຍ ເອົາ ນ້ອງວັດໃຈບາດນີ້ ເອົາລູກນົບມືເອົາເດີ. ໂດຍ. ເອົາ ອັນນີ້ເຂົ້າ ມີໝີ່ນຳນີ້ພີ່ນ້ອງ ເອົາ ມັນຊິເຫ່ຍແລ້ວນີ້ ບໍ່ຊຽງກໍເຈັບຂໍ້ມືແດ່ພີ່ນ້ອງ ຈັກເປັນບໍ່ຊະ. ໃຫ້ນ້ອງເພິ່ນສອງຖົງ ເອົາ ຈັບນີ້ຖົງ ຈັບເບິ່ງໄປ ເອົາໃຫ້ສອງຖົງເດີ ເດີ. ໂດຍ. ເອົາໄວ້ນີ້ແຫຼະພີ່ນ້ອງ ໝີ່ກັບເຂົ້າ ແຕ່ວ່າເກືອ ປາແດກ ແປ້ງນົວນີ້ບໍ່ມີເນາະ ໄວ້ແຕ່ເຂົ້າ. ກະເປົານີ້ເອົາໄວ້ບໍ່? ເອົາໄວ້ໃສ່ຢ່າງອື່ນບໍ່? ເອົາໂລດເນາະ. ເອົາໄວ້ໂລດລູກ ເອົາໄວ້ໃສ່ແນວຢູ່ແນວກິນ ໄປຫາປູຫາປາເນາະ. ໂດຍ. ອັນນັ້ນແຫຼະພີ່ນ້ອງເອີຍ ອັນນີ້ເຂົ້າທາງແມ່ໃຈດີເນາະ ຢູ່ທາງຕ່າງປະເທດ ມື້ນີ້ກໍພັດມາຢູ່ທີ່ເຂດຂອງທາງນ້ອງວັດໃຈ ແລ້ວກໍເຊື່ອມໂຍງໄປທາງແມ່ຕູ້ນີ້ກໍໄດ້ພີ່ນ້ອງ ລາວຢູ່ຄົນດຽວ ບໍ່ໄດ້ຢູ່ໄດ້ກິນເນາະ. ເອົາ ຂອບມຸກຂອບໃຈເພິ່ນເດ້ລູກ. ຂອບໃຈ. ໃຫ້ຢູ່ດີມີແຮງເດີລູກ. ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ໂດຍ ເອົາ ຍັງຮຽນຢູ່ເນາະ. ເອົາ ຕັ້ງໃຈຮຽນເດີ ດຽວມື້ໜ້າມື້ໃນ ດຽວບໍ່ຊຽງຊິມາຫາໃໝ່ເດີ. ໂດຍ. ເອົາແມ່ໂລດລູກ ເອົາ ສະບາຍດີທາງປ້າດຸງກ່ອນ. ສະບາຍດີ. ໂອເຄ ເອົາເຄື່ອງເຂົ້າໄວ້ໃນເລີຍໂລດເດີ. ເອົາ ນ້ອງເພິ່ນກໍເປັນບ່າວແລ້ວພີ່ນ້ອງ ໄປ ເອົາໄວ້ເລີຍໂລດ. ເອົາລະເນາະພີ່ນ້ອງເອີຍ ກະ ໂອ້ ຖືວ່າສຸດໆເລີຍລະ ມາຮອບນີ້ເນາະ ຈົນຕົກໃຈນຶກວ່າ ໂອ້ ຄັນວ່າເອົາຕົວນັ້ນລົງນີ້ແມ່ນລົ້ມເລີຍເດ້ນີ້ ຫຼຸດເລີຍເດ້ເນາະ ຕ່ຳຮຽບຮ້ອຍແລ້ວເດ້. ອາໄສອັນນັ້ນຄ້ຳຊື່ໆ. ເອົາ ຫັ້ນແຫຼະພີ່ນ້ອງເນາະ ກໍຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ ກໍຊິໄດ້ຂໍໂຕເດີນທາງໄປຢ້ຽມຢາມເຂດໃໝ່ອີກກ່ອນເນາະພີ່ນ້ອງເນາະ. ຈົນຄ່ຳຈົນມືດພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກໍມາເຫັນອີກຄອບຄົວນີ້ກໍ ໂອ້ຍ ແມ່ລາວບໍ່ຢູ່ພີ່ນ້ອງ ຢູ່ແຕ່ທາງລູກຊາຍລາວເນາະ ຢູ່ກັບແມ່ສອງຄົນ ນ້ອງວັດໃຈເນາະ. ເອົານະ ພີ່ນ້ອງ FC ເຮົາກໍທັກຖາມມາກໍເຫັນຢູ່ພີ່ນ້ອງເອີຍເນາະ ແຕ່ວ່າຊ່ວງໄລຍະນີ້ບໍ່ຊຽງບໍ່ໄດ້ເຂົ້າມາເນາະ. ມື້ນີ້ກໍມາຢ້ຽມມາຢາມອັບເດດໃຫ້ພີ່ນ້ອງ FC ທີ່ຖາມຫາເນາະ. ກໍນີ້ແຫຼະພີ່ນ້ອງ ໄດ້ເບິ່ງໄດ້ຊົມນຳກັນ ກໍເອົາພິຈາລະນາເບິ່ງນຳກັນບາດນີ້ພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ລ່ຳໆລວຍໆເດີເນາະ ທາງຜູ້ໃຫ້ ແລະກໍທາງຜູ້ຮັບ ມີແຕ່ຄວາມສຸກຄວາມຈະເລີນ ສຸກກາຍ ແລະ ສະບາຍທາງໃຈເນາະ ທາງຜູ້ເບິ່ງຜູ້ແຍງ ເບິດສູ່ຄູ່ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.